ສະບາຍດີແມ່. ຫີຫ່າວລູກເຂີຍ. ບໍ່ແມ່ນຫີຫ່າວ ໜີຫ່າວ. ອ້າວ ແມ່ເວົ້າຜິດຊະບໍ? ໜີຫ່າວລູກເຂີຍ. ບັດກິນເຂົ້າເດ ພາສາຈີນເຂົາເວົ້າແນວໃດ? ຊືຟານ. ຮະ? ຊືຟານບໍ? ຊິກິນກັບຟານນັ້ນບໍ? ມັນບໍ່ແມ່ນຊືຟານແມ່ ມັນຊືຟານ. ໂອ້ ຊືຟານ. ບັດເຮົາຊິກິນເຂົ້າກັບຟານນັ້ນເດລູກ ຊິວ່າຈັ່ງໃດ? ຊືຟານຟານ. ແມ່ ທາດາໜຶ້ງເຂົ້າກໍເປັນເດ້ ທອດໄຂ່ກໍເປັນເດ້ ສ່ຳນີ້ນີ້ ເອົາຜົວໄດ້ລະບໍ? ບໍ່ທັນໄດ້ດອກ ເຈົ້າຍັງນ້ອຍຢູ່. ບັດຂ້ອຍເດແມ່ ເອົາໄດ້ລະບໍ? ເອີ ໄດ້ແລ້ວສ່ຳນີ້ຫັ້ນ ໂຕກໍໃຫຍ່ເປັນສາວລະເດ. ເອີ ຄັນວ່າເອົາໄດ້ ຂ້ອຍຊິເອົາໄດ໋ແມ່ ມັນເປັນຄວາມຝັນຂອງຂ້ອຍແຕ່ນ້ອຍພຸ້ນໄດ໋ຫັ້ນ ຢາກໄດ້ຜົວຫັ້ນ. ໂອ້ຍ ມຶງນີ້ກໍໄດ້ ຈະແມ່ນໄດ້ກູຕອນເປັນສາວແທ້ນໍ. ເຈົ້າກໍກະແດ່ຄືກັນຊະບໍແມ່? ບໍ່ກະແດ່ ສ່ຳມັນຊິໄດ້ພໍ່ມຶງ. ແມ່ນຫຍັງກະແດ່ແມ່? ເວົ້ານິຍາມຂອງມັນໃຫ້ຟັງແດ່ຕິ. ໂອ້ຍ ຫົວທຳມະເກາະນີ້ກໍຢາກຮູ້. ບໍ່ຕ້ອງຮູ້ດອກ ເລື່ອງຂອງຜູ້ໃຫຍ່. ວ່າແຕ່ກະແດ່ນີ້ ມັນຈຳເປັນກັບຜູ້ຍິງບໍ່ແມ່? ມັນກະຈຳເປັນຫັ້ນແຫຼະດາດາ ຄັນບໍ່ກະແດ່ຈັ່ງໃດຊິໄດ້ຜົວ? ໂອ້ ສະແດງວ່າຂ້ອຍໃຫຍ່ໄປນີ້ ຂ້ອຍກໍຕ້ອງກະແດ່ຄືກັນເດເນາະ ອີທິບ. ມາເກາະຊິໃສ່ຫົວນີ້ ໄປໆ ໄປຫຼິ້ນບ່ອນໃໝ່ ຜູ້ໃຫຍ່ຊິໂສກັນ. ວ່າແຕ່ມຶງຊິເອົາຜົວຫັ້ນ ມຶງເລືອກດີໆໃດ໋. ເອີ ຂ້ອຍກໍຊິສຸດເມືອຂອງຂ້ອຍແຫຼະແມ່. ແຕ່ອີ່ສັງກໍຢ່າເດີ ມຶງຢ່າຊະເອົາເດັດຂາດເດີຜົວລາວຫັ້ນ ມຶງຕ້ອງເອົາຜົວຈີນ ໄດ້ຍິນບໍ່? ເປັນຫຍັງຈຶ່ງຢາກໃຫ້ຂ້ອຍເອົາຜົວຈີນ? ເອົາຜົວຄົນຈີນຫັ້ນ ຕໍ່ໄປພາຍພາກໜ້າຫັ້ນ ມຶງຊິລວຍ. ສະແດງວ່າໃຫ້ຂ້ອຍເອົາຜົວຄົນຈີນເນາະແມ່ເນາະ. ດາດາ ມື້ນີ້ເອື້ອຍທິບລາວຊິພາຜົວຈີນລາວມາຢາມ. ວ່າແຕ່ເຈົ້າຮຽນພາສາຈີນຫັ້ນໄປຮອດໃສລະ? ສະບາຍເດາະ ສະບາຍດີ ກິນເຂົ້າກັບຫຍັງຫັ້ນ ເປັນໝົດລະບໍ? ເອີນາ ເປັນເບິດລະແຫຼະ ຊຸມນັ້ນຫະ. ສະບາຍດີນີ້ ພາສາຈີນເຂົາເວົ້າແນວໃດ? ສະບາຍດີພາສາຈີນຫັ້ນ ເຂົາວ່າ ໜີຫ່າວ. ບັດກິນເຂົ້າເດ ພາສາຈີນເຂົາເວົ້າແນວໃດ? ຊືຟານ. ຮະ? ຊືຟານບໍ? ຊິກິນກັບຟານນັ້ນບໍ? ມັນບໍ່ແມ່ນຊືຟານແມ່ ມັນຊືຟານ. ໂອ້ ຊືຟານ. ບັດເຮົາຊິກິນເຂົ້າກັບຟານນັ້ນເດລູກ ຊິວ່າຈັ່ງໃດ? ຊືຟານຟານ. ໂອ້ ພາສາຈີນກັບພາສາລາວ ມັນກະຄ້າຍໆກັນຢູ່ໄດ໋ເນາະລູກເນາະ. ເອີ ບ້ານໃກ້ເຮືອນຄຽງ ມັນກະຄ້າຍໆກັນຫັ້ນແຫຼະແມ່. ເອີ ແມ່ນເດ້ເນາະ. ຫັ້ນເດ ຫັ້ນເດ ເອື້ອຍກັບພີ່ອ້າຍມຶງມາແລ້ວເດ. ແມ່ເວົ້າສະບາຍດີລາວແດ່ ເວົ້າເປັນພາສາຈີນໄດ໋ ຈັກໜ້ອຍພີ່ອ້າຍລາວຊິຟັງບໍ່ເຂົ້າໃຈ. ສະບາຍດີແມ່. ຫີຫ່າວລູກເຂີຍ. ບໍ່ແມ່ນຫີຫ່າວ ໜີຫ່າວ. ອ້າວ ແມ່ເວົ້າຜິດຊະບໍ? ໜີຫ່າວລູກເຂີຍ. ບໍ່ຫ່າວປານໃດດອກແມ່ເຖົ້າ ທຳມະດາ. ໂອ້ ເວົ້າລາວແຈ້ງເນາະ. ຢູ່ລາວມາຫຼາຍປີແລ້ວບໍ່ທ້າວ? ກະຢູ່ແຕ່ເກີດພຸ້ນແຫຼະແມ່ເຖົ້າ. ໂອ້ ເຈົ້າເປັນຄົນຈີນແຕ່ເກີດຢູ່ລາວເນາະ. ບໍ່ນະແມ່ ລາວກໍເປັນຄົນລາວຫັ້ນແຫຼະ ຊິເປັນຄົນຈີນມາແຕ່ໃສ? ອ້າວ ອີແຮງນີ້ ໃສວ່າມຶງໄດ້ຜົວຄົນຈີນ? ແມ່ນ ໃສວ່າໄດ້ຜົວຄົນຈີນ? ອ້າວ ກໍຜົວຄົນຈີນຫັ້ນແຫຼະນີ້. ຊິຜົວຄົນຈີນຈັ່ງໃດ ຄົນລາວແທ້ໆ ມັນເອງມັນຍັງວ່າມັນເປັນຄົນລາວ. ແມ່ນ ປານນັ້ນວ່າໄດ້ຜົວຄົນຈີນ. ຂອງໄອ້ທຽນລາວເປັນຜົວຄົນຈີນອີ່ຫຼີ. ແມ່ນ ຂ້ອຍເປັນຜົວຄົນຈີນອີ່ຫຼີ. ບັກແຮງກະໄດ້ ເວົ້າປີ້ນໄປປີ້ນມາຢູ່. ສະຫຼຸບແລ້ວມຶງເປັນຄົນລາວ ຫຼື ມຶງເປັນຄົນຈີນ? ຂ້ອຍນີ້ເປັນຄົນລາວ. ແມ່ນ ລາວເປັນຄົນລາວ ແຕ່ລາວເປັນຜົວຄົນຈີນ. ຈັກແມ່ນອີ່ສັງ ຂ້ອຍລະງົງເບິດລະນີ້. ສະຫຼຸບແລ້ວເປັນລາວ ຫຼື ເປັນຈີນ? ໄອ້ທຽນຫັ້ນລາວເປັນຄົນລາວ ແຕ່ເມຍລາວຫັ້ນເປັນຄົນຈີນ. ແມ່ນ. ອ້າວ ສະຫຼຸບແລ້ວມຶງໄປເອົາຜົວເຂົາບໍ່ນີ້? ເອີ ຂອງເຈົ້າບອກ. ກູບອກມຶງຕອນໃດ? ເອີນະ ອີ່ແມ່ລາວບອກເຈົ້າຕອນໃດ? ກະບອກຫວ່າງເດືອນແລ້ວນີ້ເດ. ຂອງບອກວ່າເອົາຜົວຄົນຈີນເດີ ເອົາຜົວຄົນຈີນເດີ ຂ້ອຍກະຍາດເອົາມາເປັນຜົວຂ້ອຍແລ້ວເດນີ້. ໂອ້ຍ ໄອ້ທິບ ຄວາມໝາຍຂອງອີ່ແມ່ຫັ້ນ ລາວຢາກໃຫ້ເຈົ້າຫັ້ນໄດ້ຜົວເປັນຄົນຈີນ. ແມ່ນ ບໍ່ແມ່ນວ່າໃຫ້ມຶງຫັ້ນໄປຍາດເອົາຜົວຈີນມາເປັນຂອງມຶງ. ຈັກແຫຼະ ຈະຫາເວົ້າບໍ່ລະອຽດ. ເວົ້າວ່າຢາກໃຫ້ຂ້ອຍເອົາຜົວຄົນຈີນ ຂ້ອຍກໍໄປຍາດເອົາມາ ຊິງເອົາມາໃຫ້ໄດ້ຜົວຄົນຈີນນີ້. ແມ່ນ ຂ້ອຍກໍລົງທຶນປະເມຍຈີນນາງສະຫວີອາວໍມາໄດ໋ນີ້. ຮະ? ເມຍຈີນມຶງຫັ້ນຊື່ຫຍັງ? ເມຍຄົນຈີນນະຫັ້ນຊື່ສະຫວີອາວໍ ຜູ້ດັງໆໃນຕິກຕັອກຫັ້ນເດ. ໂອ້ ເຄີຍໄດ້ຍິນຢູ່ ສະຫວີອາວໍນີ້ ດັງໃນຕິກຕັອກ ໃນເຟສບຸກເດນີ້. ແມ່ນ ສາວສະຫວີອາວໍຫັ້ນເມຍເພິ່ນລະນີ້. ໂອ້ຍ ກູລະວ່າກູຊິໄດ້ລູກເຂີຍຈີນ ກູຈົນໃຫ້ອີດາດ້ານີ້ໄປຮຽນພາສາຈີນ. ແມ່ນ ສຸດທ້າຍພັດວ່າໄປຍາດຜົວຈີນ.